ວິດີໂອຄລິບນີ້ຈັດສ້າງຂຶ້ນເພື່ອປຸກລະດົມຈິດໃຈໃຫ້ນັກຮຽນຮັກການຮຽນ, ເສີມຄວາມຮູ້ກ່ຽວກັບໂຮງຮຽນຂຽວສະອາດສະພາບແວດລ້ອມດີ, ເພື່ອພັດທະນາທັກສະໃນການຕອບຄຳຖາມ, ໃນການສະແດງຄວາມຄິດເຫັນຂອງນັກຮຽນ. ເນື້ອໃນຈິດໃຈແມ່ນຢາກໃຫ້ນັກຮຽນມີຄວາມຮັກ, ຄວາມມັກໃນໂຮງຮຽນ ມສ ນາຝາຍ ຍິ່ງຂຶ້ນ. ຖ້າຫາກວ່າວິດີໂອຄລິບນີ້ມີຂໍ້ຜິດພາດປະການໃດ, ຕ້ອງຂໍໂທດຂໍອະໄພໄວ້ລ່ວງໜ້າ. ເອຈິນ ຂ້າພະເຈົ້າເອງ ລັດທິກອນ ຫຼວງລາດ ທ່ານພິມມະສອນ ເຄດສຸລິນ ຊຶ່ງທຳໜ້າທີ່ດຳເນີນລາຍການໃນມື້ນີ້. ເຊິ່ງໃນມື້ນີ້ປະກວດຮອບທີສອງຂອງນາງສາວງາມ, ເຊິ່ງລາຍລະອຽດການແຂ່ງຂັນ ແລະ ການໃຫ້ຄະແນນຂອງຄະນະກຳມະການມີດັ່ງຕໍ່ໄປນີ້. ການແຂ່ງຂັນໃນມື້ນີ້ປະກອບດ້ວຍການຍ່າງໂຊໂຕ ແລະ ການແນະນຳໂຕຂອງສາວງາມ, ພ້ອມດ້ວຍຄະຕິເຕືອນໃຈໜຶ່ງຄະຕິ. ແລະ ໃນການໃຫ້ຄະແນນຂອງຄະນະກຳມະການແມ່ນແບ່ງອອກເປັນຫຼາຍພາກສ່ວນດັ່ງຕໍ່ໄປນີ້. ການໃຫ້ຄະແນນຈາກການຍ່າງ 10 ຄະແນນ, ໃຫ້ຄະແນນຈາກການແນະນຳໂຕ 20 ຄະແນນ, ໃຫ້ຄະແນນຈາກຄວາມງາມໂດຍສະເພາະ 20 ຄະແນນ ແລະ ໃຫ້ຄະແນນຈາກການເວົ້າຈາດ້ວຍນ້ຳສຽງ 10 ຄະແນນ, ໃຫ້ຄະແນນຈາກກິລິຍາມາລະຍາດຂອງນາງສາວ 15 ຄະແນນ, ໃຫ້ຄະແນນຄະຕິປະຈຳໃຈທີ່ກຽມມາ ແລະ ຖືກໃຈກຳມະການ 15 ຄະແນນ ແລະ ອີກ 10 ຄະແນນສຸດທ້າຍແມ່ນຄວາມເພິ່ງພໍໃຈຂອງຄະນະກຳມະການ. ແລະ ທີ່ຂາດບໍ່ໄດ້ສຳລັບງານນີ້ຈະບໍ່ເກີດຂຶ້ນ ຖ້າບໍ່ມີຜູ້ໃຫຍ່ໃຈດີທີ່ໃຫ້ການອຸປະຖຳຕະຫຼອດມາ ກໍຄືຝ່າຍຮ້ານຄ້າໂຮງຮຽນ ມສ ນາຝາຍ. ແລະ ທີ່ຂາດບໍ່ໄດ້ສຳລັບງານນີ້ກໍຄືກຳມະການທັງຫ້າທ່ານ. ທ່ານທີໜຶ່ງ ໃຫ້ກຽດເປັນທ່ານອາຈານບຸນເພັງ ຕົ້ນບັນດິດ. ທ່ານທີສອງ ຮັບກຽດເປັນທ່ານອາຈານພາວະດີ ຈັນທະວີໄຊ. ທ່ານທີສາມ ຮັບກຽດເປັນທ່ານອາຈານສະໝອນ ຄຳເພັງໄຊ ແລະ ທ່ານທີສີ່ ຮັບກຽດເປັນທ່ານອາຈານປານໃຈ ສີທອງຮຸ່ງ. ແລະ ທ່ານສຸດທ້າຍຄືນາງສາວໄອດາ ຈັນດີ ຊຶ່ງເປັນນາງສາວນະຄອນຫຼວງປະຈຳປີ 2018 ກໍຖືກຮັບເຊີນເປັນຄະນະກຳມະການຕັດສິນໃນມື້ນີ້ອີກດ້ວຍ. ຂໍສຽງຕົບມືໃຫ້ຄະນະກຳມະການທັງຫ້າທ່ານຂອງພວກເຮົາ. ຂໍຂອບໃຈ ແລະ ນັບຖືມາເປັນຢ່າງສູງ ທີ່ໃຫ້ກຽດມາເປັນຜູ້ຕັດສິນໃນມື້ນີ້. ຫຼາຍໆຄົນຄົງຈະຢາກພົບກັບຜູ້ເຂົ້າປະກວດກັນແລ້ວຫຼືຍັງ? ພົບກັບຜູ້ເຂົ້າປະກວດຂອງເຮົາກັນເລີຍ. ໝາຍເລກທຳອິດແມ່ນ SS1 ນາງຈັນເພັງ ສັງພິມພາ ສົ່ງເຂົ້າປະກວດໂດຍຫ້ອງ 61. ສະບາຍດີ ນ້ອງເອງມີຊື່ວ່າ ຈັນເພັງ ສັງພິມພາ ໝາຍເລກ SS1 ສັງກັດຢູ່ຫ້ອງ 61. ສິ່ງທີ່ເບິ່ງບໍ່ເຫັນຄືໃຈຄົນ, ສິ່ງທີ່ຕ້ອງອົດທົນຄືໃຈຄົນ. ຕໍ່ມາໄດ້ແກ່ໝາຍເລກ SS3 ນາງແຕງໂມ ບຸດດາ ສົ່ງເຂົ້າປະກວດໂດຍຫ້ອງ 61. ສະບາຍດີ ນ້ອງເອງມີຊື່ວ່າ ນາງແຕງໂມ ບຸດດາ SS3 ສັງກັດ ມ.61. ເພາະສັງຄົມປະເມີນຄ່າທີ່ຈົນລວຍ, ຄົນຈຶ່ງສ້າງເປືອກສວຍເພື່ອສວມໃສ່. ຫາກສັງຄົມວັດຄ່າທີ່ພາຍໃນ, ຄົນຈະສ້າງຈິດໃຈທີ່ໃຝ່ດີ. ຂໍຂອບໃຈ. ໝາຍເລກຕໍ່ໄປ SS2 ນາງດອກຈັນ ພັນທານຸວົງ ສົ່ງເຂົ້າປະກວດໂດຍຫ້ອງ 72. ສະບາຍດີ ນ້ອງເອງມີຊື່ວ່າ ນາງດອກຈັນ ພັນທານຸວົງ ໝາຍເລກ SS2 ສັງກັດຫຼັກ 72. ຢ່າ ເປັນຄົນເກັ່ງ ແລະ ນ້ຳໃຈ ເຊິ່ງເປັນຄົນທຳມະດາທົ່ວໄປ ທີ່ມີນ້ຳໃຈ ແລະ ບໍ່ເຫັນແກ່ຕົວ. ໝາຍເລກຕໍ່ໄປ ໝາຍເລກ SS5 ນາງປາຍຟ້າ ບຸນຫຼາຍ ສັງກັດຫ້ອງ C1. ສະບາຍດີ, ນ້ອງເອງມີຊື່ວ່າ ປາຍຟ້າ ບຸນຫຼາຍ, ໝາຍເລກ SS5 ສັງກັດຫ້ອງ C1 ເປັນຍິງສະຫຼາດຮູ້ ຄອງຄູຄຸນນະທຳ, ງາມທັງກາຍ ໃຈພຽບພ້ອມ ຫອມເຮົາທົ່ວນະຄອນ. ໝາຍເລກຕໍ່ໄປ SS6 ນາງພູວັນ ຈັນທະລັງສີ ເຊິ່ງເຂົ້າປະກວດໂດຍຫ້ອງ 61. ຫຼັງໜຶ່ງ ຫ້ອງໄດ້ ຢ່າລືມຫຼັງ. ສະບາຍດີ, ນ້ອງເອງມີຊື່ວ່າ ນາງພູວັນ ຈັນທະລັງສີ ໝາຍເລກ SS6 ສັງກັດຫ້ອງ ມ.61. ທຸກໆຄວາມພະຍາຍາມຈະສຳເລັດໄດ້ ຖ້າເຮົາບໍ່ເມື່ອຍ ບໍ່ທໍ້ ແລະ ບໍ່ຍອມແພ້. ດຽວໆ ບອກແຮງ ມັນຊິໄປກ່ອນ. ໝາຍເລກ SS7 ນາງເອມมี่ ດວງມາລາ ສົ່ງເຂົ້າປະກວດໂດຍຫ້ອງ 61. ສະບາຍດີ, ນ້ອງເອງມີຊື່ວ່າ ນາງເອມมี่ ດວງມາລາ ສັງກັດຢູ່ຫ້ອງ 61 SS7. ຄວາມລົ້ມເຫຼວສອນໃຫ້ເຮົາຮູ້ວິທີປະສົບຄວາມສຳເລັດ. ຂອບໃຈ. ໝາຍເລກຕໍ່ໄປ SS8 ນາງແອນນາ ຄຳມີໄຊ ສົ່ງເຂົ້າປະກວດໂດຍຫ້ອງ 61. ຫ້ອງໃຜຫ້ອງມັນໂລດ. ສະບາຍດີ, ນ້ອງເອງມີຊື່ວ່າ ແອນນາ ຄຳເພັງໄຊ ໝາຍເລກ SS8 ສັງກັດມາຈາກຫ້ອງ 61. ທີ່ຊິເປັນດິນ ຕ້ອງເປັນດິນທີ່ໜັກແໜ້ນໃຫ້ຄົນສ້າງ, ທີ່ຊິເປັນຟ້າ ຕ້ອງເປັນຟ້າທີ່ສະຫວ່າງ ມີລາສີຂອງດວງຈັນ. ໝາຍເລກຕໍ່ໄປ SS9 ນາງແຊນດີ້ ຄົງມະຫາໄຊ ສົ່ງເຂົ້າປະກວດໂດຍຫ້ອງ 72. ຢ່າໃຫ້ກັນ ແຕ່ວ່າມັນຄືວ່າກັນເບິດ. ຂ້ອຍກໍເບິ່ງກັນວ່າກັນເບິດເວີຍ. ເອີຍ ເວົ້າຂີ້ຕົວະແລ້ວເຈົ້າ. ໜ້າໃສ່ແວ່ນເບິ່ງຈັ່ງຮູ້ວ່າມີຜູ້ຕ່ຳຜູ້ສູງ. ບໍ່ ມາຢືນເບິ່ງດູແວ່ນເຈົ້າ. ເອົາລະ ໃນຕອນນີ້ສາວງາມທັງແປດນາງສາວກໍແນະນຳຕົວໃຫ້ທາງຄະນະກຳມະການ ແລະ ນ້ອງໆນັກຮຽນໄດ້ຮູ້ກັນແລ້ວ. ຕອນນີ້ທີມງານຂອງພວກເຮົາຂໍເປີດໂຫວດໃຫ້ແກ່ນ້ອງໆນັກຮຽນໄດ້ໂຫວດ ມັກໃຜເຊຍໃຜ ສາມາດລົງຄະແນນໄດ້ກັບອາຈານສອນພະຈັນ ນັບຕັ້ງແຕ່ເວລານີ້ເປັນຕົ້ນໄປ. ໜຶ່ງຄົນສາມາດໂຫວດໄດ້ໜຶ່ງຄະແນນສຽງ. ແມ່ນຈະເປັນລາຍການ ຂໍເຊີນນາງສາວຍ່າງອອກມາໂຊໂຕອີກຄັ້ງ ເພື່ອປະກາດຜົນການເຂົ້າຮອບຫົກຄົນສຸດທ້າຍ. ຂໍເຊີນສາວງາມທັງແປດຄົນເຮົາຍ່າງໂຊໂຕອີກຮອບໜຶ່ງ. ສາວງາມທັງ 8 ທ່ານ ສາວແລ້ວ ເປັນຈັ່ງໃດ ງາມກັນບໍ່? ຖ້າງາມ ຂໍສຽງຕົບມືໃຫ້ແກ່ແປດນາງສາວອີກຮອບໜຶ່ງແດ່ເນາະ. ຕໍ່ໄປນີ້ເຮົາກໍຈະປະກາດຫາຜູ້ເຂົ້າຮອບຫົກຄົນສຸດທ້າຍ ເພື່ອຄົ້ນຫາສາວງາມປະຈຳໂຮງຮຽນ. ເອົາ ກ່ອນອື່ນເຮົາຕ້ອງໄດ້ຂໍປະກາດລາງວັນຂວັນໃຈມະຫາຊົນ ໂຮງຮຽນ ມສ ນາຝາຍ ປະຈຳປີ 2018 ໄດ້ແກ່ໝາຍເລກ ໝາຍເລກ ໝາຍເລກໃດ? ຂໍສຽງໝາຍເລກ ຂໍສະແດງຄວາມຍິນດີກັບໝາຍເລກ MM8 ນາງແອນນາ ຄຳພົນໄຊ ຂໍເຊີນກ້າວຂຶ້ນມາທາງໜ້າເວທີ ເພື່ອຮັບລາງວັນ. ຂໍຮຽນເຊີນຄະນະອຳນວຍການຂຶ້ນມາມອບລາງວັນ. ຮຽນເຊີນໃຫ້ກຽດເປັນທ່ານ ອາຈານຄຳໃສ ມົງງາມ ມອບລາງວັນໃນຄັ້ງນີ້. ຂໍຮຽນເຊີນ. ເອົາ ຂໍສຽງຕົບມືໃຫ້ແກ່ນ້ອງນາງສາວ. ຄະແນນນີ້ເນາະ ເປັນຄະແນນໂຫວດຈາກຜູ້ຕິດຕາມ ຈາກນ້ອງໆນັກຮຽນ ແລະ ຄູອາຈານໂຫວດໃຫ້ໄດ້ລາງວັນນີ້ມາເນາະ. ຫວັງວ່າຄົງຈະຖືກໃຈນ້ອງໆແຫຼະເນາະ. ຂໍເຊີນນ້ອງນາງສາວພັກຜ່ອນ. ຂໍເຊີນນາງສາວກັບເຂົ້າປະຈຳທີ່ໄດ້. ລາຍຊື່ຜູ້ເຂົ້າຮອບຫົກຄົນສຸດທ້າຍກໍມາຢູ່ໃນພິທີກອນທັງສອງຄົນແລ້ວ. ຫວັງວ່າທຸກຄົນຄົງຈະມີການຢາກຮູ້ແລ້ວເນາະວ່າໃຜຊິຜ່ານເຂົ້າຮອບຫົກຄົນສຸດທ້າຍ. ລາຍຊື່ຜູ້ທຳອິດທີ່ເຂົ້າຮອບຫົກຄົນສຸດທ້າຍໄດ້ແກ່ໝາຍເລກ ໝາຍເລກ ໝາຍເລກໃດ? ໄດ້ແກ່ໝາຍເລກ MM6 ນາງຮວນ ຈັນທະລັງສີ. ເຊີນກ້າວຂຶ້ນມາທາງໜ້າ. ສຳລັບໝາຍເລກຕໍ່ໄປທີ່ຜ່ານການເຂົ້າຮອບແມ່ນໝາຍເລກ ໝາຍເລກໃດ? ໝາຍເລກ MM8 ນາງແອນນາ ຄຳເພັງໄຊ. ເຊີນກ້າວຂຶ້ນມາທາງໜ້າເວທີ ແລະ ຄົນທີສາມທີ່ໄດ້ຜ່ານເຂົ້າຮອບຫົກຄົນສຸດທ້າຍ ໄດ້ແກ່ໝາຍເລກ ໝາຍເລກ ໄດ້ແກ່ໝາຍເລກ MM1 ນາງຈັນເພັງ ສັງພິພາ. ສຳລັບຄົນທີສີ່ແມ່ນໝາຍເລກ ໝາຍເລກ MM5 ນາງສາຍຟ້າ ບຸນຫຼາຍ. ຂໍສຽງຕົບມື. ຄົນທີຫ້າໄດ້ແກ່ໝາຍເລກ ໝາຍເລກໃດ? ໝາຍເລກໃດ? ໄດ້ແກ່ໝາຍເລກ MM7 ນາງເອມมี่ ດວງມາລາ. ຂໍສຽງຕົບມືແດ່. ແລະນີ້ກໍຄືນາງທີ່ລະທຶກໃຈທີ່ສຸດເນາະ ເຫຼືອຄົນສຸດທ້າຍເທົ່ານັ້ນທີ່ຈະຜ່ານເຂົ້າຮອບຫົກຄົນສຸດທ້າຍ. ຢາກຮູ້ກັນບໍ່ວ່າຈະເປັນໝາຍເລກໃດ? ໝາຍເລກທີ່ຈະຜ່ານເຂົ້າຮອບໄດ້ແກ່ໝາຍເລກ ໝາຍເລກ ໝາຍເລກ MM3 ນາງແຕງໂມ ບຸດດາ. ສຳລັບນາງສາວງາມສອງຄົນທີ່ເຫຼືອ ຂໍເຊີນພັກຜ່ອນໄດ້. ເປັນແມ່ນລາຍ ຈະບໍ່ໄດ້ເຂົ້າຮອບກໍບໍ່ເປັນຫຍັງເນາະ ບໍ່ເສຍດາຍ ຖືວ່າປະສົບການຄັ້ງໜຶ່ງໃນຊີວິດຂອງເຮົາ. ປີໜ້າເຮົາອາດຈະໄດ້ຈັດຂຶ້ນແບບຍິ່ງໃຫຍ່ກວ່າເກົ່າ ແລະ ເອົາໄປເປັນບົດຮຽນປັບປຸງຕົວເອງເນາະ. ແລະ ນີ້ຄືຫົກສາວງາມທີ່ຜ່ານເຂົ້າຮອບຫົກຄົນ. ເຊິ່ງໃນຮອບຕໍ່ໄປຈະເປັນຮອບຕອບຄຳຖາມ, ເປົ່າຄະແນນ ແລະ ຄັດເອົານາງສາວງາມຈຳນວນຫົກຄົນເຂົ້າຮອບຊິງຊະນະເລີດ. ຂໍໃຫ້ນາງສາວເຮົາຍ່າງໂຊໂຕອີກຄັ້ງໜຶ່ງເນາະ. ແລະ ຕອນນີ້ຂໍເຊີນທາງທີມງານເອົາຂັນເພື່ອໃຫ້ນາງສາວຈົດເອົາລຳດັບຜົນຕອບຄຳຖາມ. ຂໍເຊີນທາງທີມງານເອົາຂັນເລີຍເດີ. ການຈົດເລກລຳດັບແມ່ນຈະໄດ້ທຸກວ່າໃຜຈະໄດ້ອອກມາກ່ອນ ວ່າຈະເປັນໝາຍເລກໃດທີ່ຈະໄດ້ຂຶ້ນມາຕອບຄຳຖາມກ່ອນເນາະ. ຕໍ່ໄປກໍຈະເປັນການຈົດໝາຍເລກລຽງລຳດັບຕອບຄຳຖາມເພື່ອເກັບຄະແນນເນາະ. ຂອບຄຸນນາງສາວທີ່ເຮົາກຳລັງເບິ່ງເພື່ອ ແລະ ເປີດສູດໃຫ້ທາງ ຕາມລຳດັບທີ່ຈັບໄດ້ເນາະ. ສຳລັບໃຜທີ່ຮູ້ສຶກວ່າຈັບໄດ້ໝາຍເລກ 1 ກະລຸນາກ້າວຂຶ້ນມາທາງດ້ານໜ້າຂອງເວທີໄດ້ເລີຍ. ຂໍເຊີນໝາຍເລກ MS8 ນາງແອນນາ ຄຳພູນໄຊ ກ້າວຂຶ້ນມາຕອບຄຳຖາມ. ແລະ ແຕ່ລະຄົນແມ່ນຈະໄດ້ຕອບຄຳຖາມດຽວກັນໝົດທັງຫົກຄົນ. ຄຳຖາມສຳລັບ MS8 ແມ່ນ ໃນຄວາມຄິດຂອງນ້ອງ, ນ້ອງມີວິທີການແນວໃດເພື່ອຈະເຮັດໃຫ້ໂຮງຮຽນ ມສ ນາຝາຍ ເປັນໂຮງຮຽນສີຂຽວ? ຂໍທວນຄຳຖາມຄືນອີກຄັ້ງໜຶ່ງ. ໃນຄວາມຄິດຂອງນ້ອງ, ນ້ອງມີວິທີການແນວໃດເພື່ອຈະເຮັດໃຫ້ໂຮງຮຽນ ມສ ນາຝາຍ ເປັນໂຮງຮຽນສີຂຽວ? ຍັບ. ໂດຍ ຂໍຂອບໃຈສຳລັບຄຳຖາມ. ສຳລັບໂຕນ້ອງເອງ, ນ້ອງຄິດວ່າຈະລະດົມນ້ອງມານັກຮຽນ ຮັກສາຕົ້ນໄມ້ໃນໂຮງຮຽນ. ຮັກສາຕົ້ນໄມ້ໃນໂຮງຮຽນເພື່ອໃຫ້ເປັນຮຽນສີຂຽວ. ຂໍຂອບໃຈ. ໝາຍເລກຕໍ່ໄປ ໝາຍເລກ 2 ໄດ້ແກ່ MS1 ນາງແສງເພັງ ສັງພິນທອງ. ໂດຍ ຂໍຂອບໃຈສຳລັບຄຳຖາມ. ສຳລັບຕົວນ້ອງເອງ ຈະຊວນໝູ່ຄູ່ ແລະ ນ້ອງໆນັກຮຽນ ຊ່ວຍກັນປູກຕົ້ນໄມ້, ຊ່ວຍກັນຮັກສາຕົ້ນໄມ້. ຂໍຂອບໃຈ. ໝາຍເລກ 3 ໄດ້ແກ່ MS7 ນາງເອມมี่ ດວງມາລາ. ໂດຍ ຂໍຂອບໃຈສຳລັບຄຳຖາມ ແລະ ຕົວນ້ອງເອງ ນ້ອງຂໍໃຫ້ພວກນ້ອງນ້ອຍຊ່ວຍກັນປູກຕົ້ນໄມ້ ແລະ ຮັກສາຄວາມສະອາດຂອງໂຮງຮຽນ. ຂໍຂອບໃຈ. ຂໍສຽງຕົບມື ສຽງຕົບມືແດ່. ຂອບໃຈ. ໝາຍເລກ 4 ອັນດັບຫົກນີ້ນ້ອງປ່ຽນເປັນໝາຍເລກ 5 ໄດ້ແກ່ນາງ ພູວັນ ຈັນທະລັງສີ. ໂດຍ ຂໍຂອບໃຈສຳລັບຄຳຖາມ. ນ້ອງຂໍຕອບຄຳຖາມ. ນ້ອງຈະລະດົມໝູ່ຄູ່ ແລະ ເພື່ອນໆ ຮັກສາຄວາມສະອາດ ແລະ ປູກຕົ້ນໄມ້, ຊ່ວຍກັນເກັບຂີ້ເຫຍື້ອໃນໂຮງຮຽນ ແລະ ຊ່ວຍກັນແກ້ຂີ້ເຫຍື້ອ ເພື່ອບໍ່ໃຫ້ ຂໍສຽງຕົບມືແດ່. ໝາຍເລກທີ 6 ໄດ້ແກ່ MS5 ນາງປາຍຟ້າ ບຸນຫຼາຍ. ໂດ ໂດຍ ຂໍຂອບໃຈສຳລັບຄຳຖາມ. ສຳລັບໂຕນ້ອງເອງ ຈະລະດົມໝູ່ເພື່ອນ ແລະ ອ້າຍເອື້ອຍນ້ອງ ພາກັນເກັບຂີ້ເຫຍື້ອ ແລະ ຢ່າແຍກຂີ້ເຫຍື້ອ ແລະ ນຳພາກັນປູກຕົ້ນໄມ້ ໃຫ້ໂຮງຮຽນກາຍເປັນໂຮງຮຽນສີຂຽວ. ຂໍຂອບໃຈ. ຂໍສຽງປົບມືແດ່. ແລະ ໝາຍເລກສຸດທ້າຍໄດ້ແກ່ MM3 ນາງແຕງໂມ ວິດາ. ໂດຍ ຂໍຂອບໃຈສຳລັບຄຳຖາມ. ນ້ອງຂໍອະນຸຍາດຕອບ. ໃນຄວາມຄິດຂອງນ້ອງແລ້ວ, ນ້ອງມີຈິດໃຈແນວໂນ້ມ ສູ່ທຸກຄົນ, ລຸ້ນເອື້ອຍ ແລະ ລຸ້ນນ້ອງ ເພື່ອຮ່ວມແຮງຮ່ວມໃຈກັນເຮັດອະນາໄມ ແລະ ປູກຕົ້ນໄມ້ທົດແທນຕົ້ນໄມ້ທີ່ເສຍໄປ, ທຳຄວາມສະອາດ ແລະ ແຍກຂີ້ເຫຍື້ອ. ເພາະວ່າການທີ່ຮັກສາສິ່ງແວດລ້ອມເປັນສິ່ງທີ່ດີ, ດັ່ງຄຳສຸພາສິດທີ່ວ່າ ໄວໜຸ່ມໄວສົດໃສ, ຈົ່ງຮ່ວມແຮງຮ່ວມໃຈຮັກສາສິ່ງແວດລ້ອມ. ຂໍຂອບໃຈ. ຂໍສຽງປົບມືແດ່. ການຕອບຄຳຖາມທີ່ໄດ້ຄົບຖ້ວນ ຈະຖືກໃຈກຳມະການໜ້ອຍຫຼາຍພຽງໃດ ເຮົາກໍຍັງບໍ່ຮູ້ກັນເທື່ອ. ແລະ ໃນຕອນນີ້ນາງສາວງາມທັງຫົກນາງສາວກໍຕອບຄຳຖາມຄົບກັນເປັນທີ່ຮຽບຮ້ອຍແລ້ວ. ຂໍເຊີນນ້ອງນາງສາວຍ່າງໂຊໂຕອີກຄັ້ງ ແລະ ເຂົ້າພັກຜ່ອນໄດ້. ແລະ ທາງກຳມະການກໍໄດ້ລວບລວມຄະແນນເອົານາງສາວງາມອີກຈຳນວນສາມຄົນເຂົ້າຮອບຕໍ່ໄປ. ແລະ ແລ້ວນາທີລະທຶກໃຈກໍມາຮອດອີກຄັ້ງເນາະ. ຂໍເຊີນນາງສາວ ຫົກນ້ອງນາງສາວອອກມາປະກົດກາຍກາງເທິງເວທີອີກຄັ້ງ ເພື່ອເຮົາຈະຄັດເອົາສາມຄົນສຸດທ້າຍ ແລ້ວມາຊິງເອົາລາງວັນທີໜຶ່ງກັນເນາະ. ຂໍສຽງປົບມືໃຫ້ແກ່ນາງສາວງາມເຮົາອີກຄັ້ງໜຶ່ງແດ່. ແລ້ວນາທີລະທຶກໃຈກໍມາຮອດມາເຖິງອີກຄັ້ງ. ເຮົາກໍບໍ່ຢາກຈະຄັດອອກເລີຍ ເພາະວ່າຫົກນາງສາວກໍງາມທັງຫົກນາງສາວ. ແລະ ກໍຕ້ອງລັດເນາະ ເພື່ອຄົ້ນຫານາງສາວທີ່ເໝາະສົມກັບຕຳແໜ່ງນາງສາວງາມປະຈຳໂຮງຮຽນ ມສ ນາຝາຍໃນປີນີ້. ແລະ ລາຍຊື່ຜູ້ເຂົ້າຮອບສາມຄົນສຸດທ້າຍກໍມາຢູ່ໃນມືພິທີກອນທັງສອງຄົນແລ້ວ. ເຊິ່ງຫຼາຍໆຄົນກໍໜ້າທີ່ຈະຢາກຮູ້ຢາກເຫັນໜ້າອີກສາມຄົນທີ່ຜ່ານເຂົ້າຮອບກັນແລ້ວເນາະ. ແລະ ຄົນທຳອິດທີ່ໄດ້ຜ່ານເຂົ້າຮອບສາມຄົນສຸດທ້າຍໄດ້ແກ່ໝາຍເລກ MM ໝາຍເລກໃດ ໝາຍເລກໃດ? ໄດ້ແກ່ໝາຍເລກ MM5 ນ້ອງປາຍຟ້າທັງຫຼາຍ. ຂໍສຽງປົບມືໃຫ້ນ້ອງປາຍຟ້າແດ່. ໝາຍເລກຕໍ່ໄປທີ່ຈະຜ່ານເຂົ້າຮອບໄດ້ແກ່ໝາຍເລກ ໝາຍເລກ ໝາຍເລກໃດ ໝາຍເລກໃດ? ໄດ້ແກ່ໝາຍເລກ MM6 ນາງພູວັນ ຈັນທະລັງສີ. ເອົາ ຂໍສຽງປົບມືໃຫ້ນາງພູວັນ. ແລະ ຄົນສຸດທ້າຍ ຄົນສຸດທ້າຍກໍຄືໝາຍເລກ ໄດ້ເປັນໝາຍເລກ MM MM MM3 ນາງແຕງໂມ ທິດາ. ຕໍ່ໄປກໍຂໍເຊີນສາວງາມທັງສາມຄົນພັກຜ່ອນໄດ້ເນາະ. ເອົາ ຂໍເຊີນທັງສາມທ່ານທັງສາມພັກຜ່ອນ. ເຖິງວ່າປີນີ້ຈະບໍ່ໄດ້ເຂົ້າຮອບກໍບໍ່ເປັນຫຍັງ ປີໜ້າເອົາໃໝ່ເນາະ. ຖືວ່າເປັນປະສົບການຄັ້ງໜຶ່ງອີກຂອງຊີວິດເຮົາ. ແລະ ນີ້ກໍຄືສາມນາງສາວງາມທີ່ຜ່ານເຂົ້າຮອບສາມຄົນສຸດທ້າຍກັນເນາະ. ຂໍເຊີນນາງສາວງາມຍ່າງໂຊໂຕອີກຄັ້ງໜຶ່ງ. ຕໍ່ໄປກໍຂໍເຊີນນາງສາວງາມທັງສາມຄົນພັກ ຳຖາມກ່ອນ. ຂໍເຊີນທາງທີມງານສະຕາຟເຮົາເອົາຄຳຖາມ ເພື່ອໃຫ້ນາງສາວຜູ້ຕອບຄຳຖາມຄົນລະໜຶ່ງຄຳຖາມ ເພື່ອຕອບຄຳຖາມ. ເຊີນໝາຍເລກ MS3 ນາງແຕງໂມ ບຸດດາ ຂຶ້ນມາຕອບຄຳຖາມ. ແລະ ຄຳຖາມຂອງໝາຍເລກ MS3 ໄດ້ແກ່ ຄຸນສົມບັດຂອງແມ່ຍິງລາວທີ່ດີມີຫຍັງແດ່? ຂໍຢ້ຳຄຳຖາມອີກຄັ້ງ, ຄຸນສົມບັດທີ່ດີຂອງແມ່ຍິງລາວມີຫຍັງແດ່? ຂໍຂອບໃຈສຳລັບຄຳຖາມ. ນ້ອງຂໍອະນຸຍາດຕອບ. ຄຸນສົມບັດທີ່ດີຂອງແມ່ຍິງລາວມີ ການນຸ່ງຖື, ກິລິຍາມາລະຍາດ, ການເວົ້າຈາ, ການປະຕິບັດຕົນ, ລວມເຖິງຮີດຄອງປະເພນີອັນດີງາມ. ແມ່ຍິງລາວລ້ວນແຕ່ເປັນຄົນທີ່ຕ້ອງມີຄຸນລັກສະນະ ຫຼືວ່າການແຕ່ງຕົວທີ່ເປັນເອກະລັກຂອງໄທລາວ ເຊັ່ນ ຂອງແມ່ຍິງລາວແລ້ວຈະມີການເກົ້າຜົມ, ລ່ຽງແພ, ນຸ່ງສິ້ນ ເຊິ່ງເປັນຮີດຄອງອັນດີງາມທີ່ເພິ່ນສືບທອດກັນມາແຕ່ບູຮານະການຈົນເຖິງປັດຈຸບັນ. ຂໍຂອບໃຈ. ຂໍສຽງຕົບມືແດ່. ເປັນການຕອບຄຳຖາມທີ່ໄດ້ຄົບຖ້ວນ, ອາດຈະຖືກໃຈກຳມະການໄດ້ຫຼາຍພຽງໃດ ເຮົາກໍຍັງບໍ່ຮູ້ກັນເທື່ອ. ຕໍ່ໄປຂໍເຊີນໝາຍເລກ SS5 ນາງໃບຟ້າ ບຸນຫຼາຍ ຂຶ້ນມາຕອບຄຳຖາມໄດ້. ສຳລັບຄຳຖາມໝາຍເລກ SS5 ແມ່ນ ຖ້ານ້ອງໄດ້ເປັນນາງສາວງາມປະຈຳໂຮງຮຽນ ມສ ນາຝາຍ, ນ້ອງຈະເຮັດຫຍັງແດ່ທີ່ເປັນປະໂຫຍດໃຫ້ແກ່ໂຮງຮຽນ? ຂໍທວນຄຳຖາມຄືນອີກຄັ້ງໜຶ່ງ. ຖ້ານ້ອງໄດ້ເປັນນາງສາວງາມປະຈຳໂຮງຮຽນ ມສ ນາຝາຍ, ນ້ອງຈະເຮັດຫຍັງແດ່ທີ່ເປັນປະໂຫຍດໃຫ້ແກ່ໂຮງຮຽນ? ຂໍຂອບໃຈສຳລັບຄຳຖາມ. ຖ້າຫາກວ່ານ້ອງໄດ້ເປັນນາງສາວງາມຂອງໂຮງຮຽນ ມສ ນາຝາຍ, ນ້ອງຈະຕັ້ງໃຈສຶກສາຮ່ຳຮຽນ ເພື່ອເອົາຄວາມຮູ້ໄປສູ່ລຸ້ນນ້ອງ ໃຫ້ຈະພັດທະນາໂຮງຮຽນ ມສ ນາຝາຍ. ຂອບໃຈ. ຂໍສຽງຕົບມືໃຫ້ແກ່ນາງສາວ. ຂອບໃຈ. ຂໍເຊີນໝາຍເລກ MS6 ຂຶ້ນມາຕອບຄຳຖາມໄດ້. ຄຳຖາມສຳລັບ SS6 ແມ່ນ ນ້ອງຄິດແນວໃດກັບຄຳວ່າເປັນນັກຮຽນດີ? ໂດຍ ຂໍຂອບໃຈສຳລັບຄຳຖາມ. ນ້ອງຂໍຕອບຄຳຖາມ. ໂຕນ້ອງເອງມີຄວາມຄິດວ່າ ການເປັນນັກຮຽນເກັ່ງນັ້ນຕ້ອງເປັນແບບຢ່າງທີ່ດີໃຫ້ແກ່ໝູ່ຄົນອື່ນ ແລະ ຊ່ອຍປຸກລະດົມຈິດໃຈຄົນອື່ນ ເພື່ອຢາກໃຫ້ຄົນອື່ນມາຕັ້ງໃຈຮຽນນຳເຮົາ. ຂໍຂອບໃຈ. ຂໍສຽງຕົບມືໃຫ້ແກ່ນ້ອງນາງສາວ. ແລະ ໃນຕອນນີ້ການຕອບຄຳຖາມຂອງນ້ອງນາງສາວທັງສາມຄົນກໍຕອບໄດ້ໝົດເປັນທີ່ຮຽບຮ້ອຍແລ້ວ. ໂດຍຈະຖືກໃຈກຳມະການໃຫ້ຫຼາຍພຽງໃດ ຂໍເຊີນກຳມະການລວບລວມຄະແນນໄດ້ເລີຍ. ແລະ ເພື່ອບໍ່ເປັນການເສຍເວລາ ຂໍເຊີນນາງສາວຍ່າງໂຊໂຕອີກຄັ້ງໜຶ່ງ ໃຫ້ກຳມະການໄດ້ເຊີຍຊົມ. ຂໍເຊີນນາງສາວພັກຜ່ອນ ແລະ ມາຟັງຜົນຕັດສິນວ່າໃຜຈະໄດ້ຊະນະເລີດ. ແລະ ໃນຕອນນີ້ຂໍເຊີນນ້ອງນາງສາວພັກຜ່ອນກ່ອນເນາະ. ແລະ ຂັ້ນລາຍການເນາະ ເຮົາມີສິນລະປິນຮັບເຊີນຈາກໄຟມາສອງເນາະ ນາງບຸນດາ ຈະມາໃຫ້ຜົນງານສຽງຕົວເອງ. ໃນຕອນນີ້ ຜົນລວບລວມຄະແນນກະຢູ່ໃນມືຂອງກຳມະການແລ້ວເນາະ. ນອັນດັບແລກເນາະ. ແລະ ລາຍຊື່ຕໍ່ໄປນີ້ເຮົາຈະອ່ານແມ່ນຮອງອັນດັບທີສອງທີ່ໄດ້ລາງວັນ. ໝາຍເລກໃດ? ໝາຍເລກໃດ? ໄດ້ແກ່ໝາຍເລກ MM5 ນາງປາຍຟ້າ ບຸນຫຼາຍ. ຂໍເຊີນກັບຄະນະມາໜ້າເວທີເພື່ອຮັບລາງວັນ. ໃຫ້ກຽດມອບລາງວັນໂດຍຕາງໜ້າຮ້ານຄ້າ. ໃຫ້ກຽດມອບລາງວັນໃນລາງວັນນີ້. ຂໍເຊີນຕາງໜ້າຮ້ານຄ້າໜຶ່ງທ່ານຂຶ້ນມາມອບລາງວັນ. ເປັນຫ້ອງນັກສຶກສາທີ່ງົດງາມ ຫຼໍ່ສວຍກະຕ່າຍແນ່ເລີຍ. ຂໍສຽງຕົບມືອີກຄັ້ງເນາະ. ຂໍເຊີນນ້ອງປາຍຟ້າປະຈຳຕຳແໜ່ງ. ຂໍເຊີນສອງນ້ອງນາງສາວຂຶ້ນໄປດ້ານໜ້າເວທີເນາະ ເພື່ອເຮົາຈະປະກາດຜົນລາງວັນທີໜຶ່ງເລີຍ. ເຮົາຈະປະກາດຕໍ່ໄປນີ້ຄືລາງວັນຊະນະເລີດ. ສຳລັບລາງວັນຊະນະເລີດ ທີ່ຈະເປັນນາງງາມປະຈຳໂຮງຮຽນ ມສ ນາຝາຍ ປະຈຳໂຮງຮຽນສົກຮຽນ 2017-2018 ໄດ້ແກ່ໝາຍເລກ ເອົາ ຄິດວ່າແມ່ນໃຜ ແມ່ນໃຜ ໝາຍເລກໃດ? ໄດ້ແກ່ໝາຍເລກ MN ໝາຍເລກ MN3 ນາງແຕງໂມ ບຸນດາ. ຂໍສຽງຕົບມືອີກຄັ້ງໜຶ່ງ. ເອົາລະ MN6 ກໍໄດ້ຮັບລາງວັນຮອງອັນດັບໜຶ່ງ ເຊິ່ງເປັນລາງວັນຊະນະເລີດເລີຍເນາະ. ຂໍເຊີນຄະນະກຳມະການມອບລາງວັນທີສອງໃຫ້ນາງສາວ ແລະ ຂໍເຊີນນ້ອງນາງສາວຮອງອັນດັບໜຶ່ງ ກ້າວຂຶ້ນມາດ້ານໜ້າເພື່ອຮັບລາງວັນ. ໃຫ້ກຽດມອບລາງວັນຮອງອັນດັບໜຶ່ງໄດ້ແກ່ທ່ານອາຈານ ໜູພິດ ສຸກກະເສີມ ຕາງໜ້າມອບລາງວັນຮອງອັນດັບໜຶ່ງ. ຍິນດີນະ ຫົວໜ້ານະ. ແລະ ໃນລາງວັນຂອງຮອງອັນດັບໜຶ່ງໄດ້ຮັບມູນຄ່າການສຶກສາຂອງບໍລິສັດດອກໄມ້ໜຶ່ງຊອງ. ຂອບຄຸນທີ່ມາຊົມຕົບມື. ຂໍສຽງຕົບມືອີກຄັ້ງໜຶ່ງແດ່. ແລະ ຕໍ່ໄປເປັນການມອບລາງວັນໃຫ້ແກ່ນາງສາວຊະນະເລີດການປະກວດໃນງານນີ້. ໃຫ້ກຽດມອບໂດຍອາຈານ ສີນວນ ແພງປະຈັນ ຜູ້ວ່າການອຳນວຍການໂຮງຮຽນ ມສ ນາຝາຍ. ຂໍເຊີນ. ໃນລາງວັນທີໜຶ່ງໄດ້ແກ່ ມູນຄ່າການສຶກສາຈຳນວນໜຶ່ງ ພ້ອມດ້ວຍຊ່ອດອກໄມ້. ຂອບໃຈທີ່ໃຫ້ກຽດ. ຂໍສຽງຕົບມືໃຫ້ສາວງາມເຮົາອີກຄັ້ງ. ແລະ ຕອນນີ້ຂໍເຊີນສາວງາມທັງສາມນ້ອງນາງສາວຍ່າງໂຊໂຕ ເພື່ອໂຊລາງວັນໃຫ້ທາງນ້ອງໆໄດ້ເຫັນເຖິງຄວາມງາມ. ຂໍເຊີນ. ແລະ ມາຮອດນີ້ ການແຂ່ງຂັນການປະກວດນາງສາວງາມໂຮງຮຽນ ມສ ນາຝາຍ ກໍສິ້ນສຸດລົງແລ້ວ. ຂໍຂອບໃຈທາງຄະນະກຳມະການທີ່ເສຍເວລາອັນມີຄຸນຄ່າມາຮ່ວມງານນຳພວກເຮົາໃນຄັ້ງນີ້. ຂໍຂອບໃຈຜູ້ສະໜັບສະໜູນຝ່າຍຮ້ານຄ້າຂອງພວກເຮົາທີ່ໃຫ້ການສະໜັບສະໜູນຕະຫຼອດມາ. ຂໍຂອບໃຈທີມງານຝ່າຍຈັດ ໂກກາຊິລາ KL ສະຕູດິໂອ ຍອດຊາຍສະຕູດິໂອ ແລະ ຄະນະປ້ອງກັນໂຮງຮຽນ. ຂໍຂອບໃຈນ້ອງໆນັກຮຽນ ແລະ ຄະນະປະທານທີ່ໃຫ້ກຽດເຂົ້າຮ່ວມຕັ້ງແຕ່ຕົ້ນຈົນຈົບງານ. ຂໍຂອບໃຈ. ແລະ ຕອນນີ້ຂໍເຊີນທາງຄະນະກຳມະການຮ່ວມຖ່າຍຮູບກັບນ້ອງນາງສາວ. ໄປ ຕາມມາ.